ເຈົ້າບ່າວເດີ ເຈົ້າບ່າວເຈົ້າສາວເລີຍ ເຈົ້າບ່າວນີ້. ສັນຍານເທົ່າ 4G ອໍ ໂຕນີ້ສັນຍານ ອອກຈາກອອກສາໄປໄດ້. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເດີ. ປ້າໂຕ ຜູ້ສາວ ປ້າ ງາມແຮງ ວ້າໂຕ ງາມຫຼາຍ. ຫາກະຂຶ້ນແຕ່ອາບນ້ຳນ້ອງເພິ່ນ ວ້າໂຕ ນີ້ ພາກັນຍ່າງໄປງານແຕ່ງແຫຼະ. ເອົາ ທຸກຄົນເອີຍ ວິດີໂອນີ້ບ່າວເຄກະໃຫ້ທຸກຄົນໄດ້ເບິ່ງງານແຕ່ງ ຫຼືວ່າງານດອງຮອບລຳວົງໃນຍາມກາງຄືນນະ. ນີ້ຕະຫຼາດຕະລີບໍ ເຂົາເຈົ້າຂາຍເຄື່ອງອີ່ຫຍັງ. ກະຊົນລະວົນຢູ່ທຸກຄົນເອີຍ. ຕອນນີ້ບ່າວເຄຍັງຢູ່ຈຸດນີ້ນະ. ເອົາ ນີ້ ນີ້ ປີ້ງຕີນໄກ່ ໂອ້ ຕີນໄກ່ ມານຳ 5,000 ອັນໜຶ່ງ 5,000 ທຸກຄົນ ປີ້ງ 5,000 ກີບ. ນີ້ ເຂົາເຈົ້າກະກຽມດອກໄຟອີ່ຫຍັງນະ ຈະຫ້ອຍໄວ້ຢູ່ຈຸດນີ້ເລີຍ. ທາງພຸ້ນກໍໜ້າຈະຊົນລະວົນ. ຫຼັກໆ ສຽງເພງຊຸດນີ້ເຂົາເຈົ້າຈະມອດໄວ້ເດ້ນະ ຈະມອດຈະປິດໄວ້ສຽງເພງ. ນາງເອກ MV ເຮົາ ໂອ້ ນາງເອກຕັ້ງແຕ່ປີ 2022 ພຸ້ນ ທຸກຄົນເອີຍ. ໜ້າຈະອັດໜ້າອັດຕາຈັ່ງ ເຮົາຈະບໍ່ຄ່ອຍເຫັນວ່າຜູ້ໃດຜູ້ໃດນະ. ເອົາ ບໍ່ ຕອນນີ້ເວລາກໍ 18 ໂມງ 00 ເລີຍ ຕະຫຼາດຕະລີກໍພາກັນກະກຽມ ບໍ່ໂຕ. ເຕຍອຸ້ຍ ເຕຍອຸ້ຍ ພາກັນດັງໄຟອີ່ຫຍັງ. ແມ່ຄ້າຂາຍຈາມອີ່ຫຍັງ. ເອົາ ໂລໜຶ່ງ 70 ເຂົາເຈົ້າຈະໄຕ້ດອກໄຟດອກຫຍັງເລີຍ ບ່ອນຫຼິ້ນໝາກກະຫຼອກອີ່ຫຍັງໄດ້ໂຕນີ້. ມັນໜ້າຈະຫຼາຍບ່ອນຢູ່ເດ້ ໝາກກະຫຼອກທຸກຄົນເລີຍນະ ໜ້າຈະຫຼາຍບ່ອນຢູ່. ນີ້ເປັນບ່ອນໜຶ່ງ. ຜູ້ສາວນະ ຈະຍ່າງເຂົ້າເບິ່ງບ່ອນທີ່ເຂົາເຈົ້າຈະຮອບລຳວົງຍາມກາງຄືນ ມັນໜ້າຈະແມ່ນຈຸດນີ້ແຫຼະ. ໂອ້ ເຂົາເຈົ້າປະດັບປະດາອີ່ຫຍັງ ມີໝາກປຸມເປົ້າອີ່ຫຍັງເລີຍໄດ໋. ໄຟແສງສີຢູ່ໃນຕົ້ນກ້ວຍເລີຍ ເຂົາເຈົ້າຈະອ້ອຍຈະພັນໄວ້ຕາມຕົ້ນກ້ວຍແບບນັ້ນເລີຍ. ແລະຢູ່ເທິງຕູ້ກໍໜ້າຈະມີໄຟແສງສີຄືກັນ. ຜູ້ ເຂົາເຈົ້າກຳລັງປະກອບອີ່ຫຍັງ ມັນໜ້າຈະງົດງາມຢູ່ເດ້ທຸກຄົນເອີຍ. ຍາມກາງຄືນເຂົາເຈົ້າຈະຮອບລຳວົງອອກແບບນີ້ແຫຼະນະ. ບ່າວເຄຈະໃຫ້ທຸກຄົນໄດ້ເບິ່ງແບບຮອບລຳວົງເຈົ້າບ່າວເຈົ້າສາວເລີຍກໍວ່າໄດ້. ນີ້ ທາງນີ້ກໍກຳລັງຄຶກຄື້ນຢູ່ ຜູ້ ທາງພຸ້ນກໍໜ້າຈະຊົນລະວົນຢູ່ເດ້. ເອົາ ເອົາ ເຮັງໆໆໆ ໝານໆເດີ. ໂອ້ ເອົາ ເອົາ. ຫຼັງຈາກທີ່ເຂົາເຈົ້າອາບນ້ຳແລ້ວໆ ທຸກຄົນເອີຍ ຕອນນີ້ກໍພາກັນນັ່ງແບບນີ້ແຫຼະນະ ຖ້າຮອບລຳວົງ ຖ້າຟ້ອນ ຖ້າປາຕີ້ໃນຍາມກາງຄືນນະ. ເຂົາເຈົ້າພາກັນຈະນັ່ງແບບນີ້ເລີຍ ພວກນັ່ງຜິງໄຟອີ່ຫຍັງ. ຊ່ວງນີ້ເປັນຊ່ວງລະດູໜາວແດ່ນະທຸກຄົນ. ສັນຍານເທົ່າ 4G ອໍ ໂຕນີ້ສັນຍານແຮງ ນ້ອງເພິ່ນວ່າ. ອ້າວ ທຸກຄົນເອີຍ ຜ່ານໄປເປັນຫຼາຍນາທີນະ ຕອນນີ້ເຂົາເຈົ້າກໍໜ້າຈະຊົນລະວົນການເຮັດອີ່ຫຍັງນັ້ນນີ້ ທຸກຄົນພາກັນຫຼິ້ນໝາກກະຫຼອກອີ່ຫຍັງເລີຍ. ມາ ສ່ວນທາງພຸ້ນນະ ເຂົາເຈົ້າກຳລັງປະກາດຫາອີ່ຫຍັງ ຜູກຄໍຕໍ່ແຂນປະມານນັ້ນແຫຼະທຸກຄົນນະ. ໜຶ່ງ ສອງ ສາມ ສີ່ ອັນ ໜຶ່ງ ສອງ ສາມ ສີ່ ເຈົ້າ. ໂອ້ຍ ເມື່ອກີ້ນີ້ ຂໍອະໄພນຳຫຼາຍໆເດີ ອ້າຍນ້ອງເດີ. ມັນສົດ. ເຈົ້າ ເອົາ ຂໍອະໄພຫຼາຍໆເດີ. ເອົາ ຫຍັບອອກເດີ ເດັກນ້ອຍເອີຍ ບັກຫຼ້າເອີຍ ຫຍັບອອກກ່ອນເດີ. ຍັງບໍ່ຮອດຄິວເພິ່ນວ່າ. ເອົາ ວ່າຈັ່ງໃດ ຄະນະບ້ານເຮົານີ້ ນາຍບ້ານນີ້ເປັນຈັ່ງໃດ ປະກາດບໍ່ ກົດລະບຽບ. ທາງເຄຍໃຫຍ່ມັນ ໂອ້ຍ ບໍ່ທຳມະດາມັນນະ. ຂອບໃຈຫຼາຍໆ ມັນເດີນທາງມາຈາກຫ້ວຍຈັກພຸ້ນລະເດີ. ເຈົ້າ ເອົາ ທຸກຄົນເອີຍ ຕອນນີ້ກະກຳລັງນັ່ງຜິງໄຟກັບນີ້ ຜູ້ສາວນ້ອຍນ້ອງໆເພິ່ນ. ໂອ້ ນະ ກຳລັງນັ່ງຜິງໄຟ ທາງພຸ້ນກະແມ່ນຜູ້ບ່າວກຳລັງກິນເຂົ້າເລີຍນະ. ສ່ວນທາງພຸ້ນນະ ເຂົາເຈົ້າກຳລັງເປີດເພງເປີດຫຍັງ. ອໍ ສະແງດ ໂອ້ ກະໂມດ ກະໂມດສະແງດເດ້. ວ້າວ ຜູ້ບ່າວທຸກຄົນເລີຍຄັບ. ເຂົາເຈົ້າກະຊິປະກາດຫາຄົນໃຫ້ມານັ່ງໂຕະນັ່ງຕັ່ງອີ່ຫຍັງ. ໂລ ສອງ ສາມ ສີ່ ເຈົ້າ ເອົາ ປະຊາສຳພັນເດີ ເພິ່ນວ່າເດີ ຮັບປະທານອາຫານແລງ ເພິ່ນວ່າເດີ. ເອົາ ເຊີນເດີ ປະທານແຂກທີ່ມີກຽດ ເພິ່ນວ່າເດີ ເດີນທາງມາຈາກບ້ານໃກ້ຊິດເປັນໃກ້ຄຽງ ອຳນາດການປົກຄອງບ້ານລະອໍ ເຊີນ ເພິ່ນວ່າຊັ້ນເດີ. ແມ່ປ້າອາວອາ ໄວລຸ້ນໄວຂະໜອມ ຜູ້ແສນຜູ້ສາວ ຜູ້ບ່າວຜູ້ແບ້ວ ເດີນທາງມາຈາກບ້ານໃກ້ບ້ານໄກ ເພິ່ນວ່າ. ເອົາ ເຊີນນັ່ງໂຕະນັ່ງຕັ່ງ ເພິ່ນວ່າເດີ ຮັບປະທານອາຫານແລງ ເພິ່ນວ່າເດີ. ຮັບປະທານອາຫານແລງ ກັບຜູກຄໍຕໍ່ແຂນ ເຈົ້າບ່າວເຈົ້າສາວ ເພິ່ນວ່າເດີ. ເພິ່ນໄດ້ສ້າງຄອບຄົວໃໝ່ ສົມລົດໃໝ່ ເຊີນບັນດາທ່ານແຂກທີ່ມີກຽດ ເພິ່ນວ່າເດີ. ພໍ່ແມ່ພີ່ນ້ອງປະຊາຊົນໝົດທຸກທົ່ວໜ້າ ເພິ່ນວ່າເດີ. ອຳນາດການປົກຄອງ ປກສ ແລະ ປກສ ປ້ອງກັນຄວາມສະຫງົບສຸກ ເພິ່ນວ່າເດີ. ເຊີນຜູ້ແສນຜູ້ສາວ ຜູ້ບ່າວຜູ້ແບ້ວ ກໍໄດ້ເຊີນນັ່ງໂຕະນັ່ງຕັ່ງມາໂລດ. ໂອ້ຍ ຜູ້ສາວມັນ ລະອໍໃຫຍ່ເພິ່ນວ່າ ໂອ້ຍ ບໍ່ແມ່ນທຳມະດາ ເພິ່ນວ່າ. ເຊີນນັ່ງໂຕະນັ່ງຕັ່ງຫຼາຍ ຮັບປະທານອາຫານແລງໂລດ ຕຶກໆ ເພິ່ນວ່າ. ໂອ້ຍ ເຊີນ ໂອ້ຍ ຄືວ່າລົງພາຄວັນແລ້ວ ເພິ່ນວ່າ. ໃສວ່າຮັບປະທານອາຫານ ເອົາລົງພາຄວັນກ່ອນ. ໂອ້ຍ ເອົາມາຈັ່ງໃດເຈົ້າພາບໃຫຍ່ເຮົານີ້ເນາະ ຄືວ່າໃຫ້ປະກາດຮັບປະທານອາຫານ ຄືວ່າຜູກແຂນແຫຼະ ບໍ່ເຂົ້າໃຈເລີຍ ໂຄສົກກໍໄດ້. ເອົາ ອັນໃດກໍວ່າ ອັນໃດກໍຕາມເພິ່ນວ່າເດີ ແຕ່ງໄວ້ໂລດເພິ່ນວ່າ. ໄວ້ ເອົາສອງພາເພິ່ນບໍ່ ເອົາສອງຜູ້ສາວບໍ່ ຊິແຕ່ງງານມື້ນີ້ບໍ່ ເອົາສອງຕາກໍແຕ່ງມື້ນີ້ບໍ່. ເອົາ ຄັນບໍ່ຢອກບໍ່ຫົວເພິ່ນວ່າເດີ ຄັນບໍ່ຊວນບໍ່ມ່ວນເພິ່ນວ່າ ພີ່ນ້ອງເອີຍ. ເຈົ້າ ເອົາ ເຊີນ ເຊີນ ເຊີນເດີ ປະທານແຂກທີ່ມີກຽດ ເຊີນ ເຊີນເດີ. ເອົານີ້ ຊິແຕ່ງຜູ້ສາວຕາບໍ່ມື້ນີ້ບໍ່? ເວົ້າຢອກເດີ ອີ່ຫຼ້າເດີ. ມື້ໜ້າຈຶ່ງໝານ ເດືອນ 4 ພຸ້ນແຫຼະຈັ່ງໝານ ຜູ້ສາວຕາພຸ້ນຈຶ່ງແຕ່ງຄືກັນ. ເຈົ້າ ເອົາ ແນວໃດກໍຢ່າເພິ່ນວ່າເດີ. ເອົາວ່າຈັ່ງໃດເຈົ້າພາບໃຫຍ່ໃຈດີເຮົານີ້ເນາະ ຄືວ່າຮັບປະທານແລ້ວ ຄືວ່າແຕ່ງພາຂວັນເພິ່ນວ່າ ໂອ້ຍ ຊິຜູກແຂນກັນບໍ່ ຊິມັດແຂນກັນບໍ່ ເພິ່ນວ່າເນາະ. ໂຄສົກກໍງົງແລ້ວເດ້. ເຈົ້າ ເອົາແນວໃດກໍຢ່າເພິ່ນວ່າເດີ ຈັກໜ້ອຍອົດເອົາເດີ ອົດກ່ອນເພິ່ນວ່າ ຈັກໜ້ອຍເພິ່ນວ່າ ອົດ. ອ້າວ ທຸກຄົນເອີຍ ຕອນນີ້ເຂົາເຈົ້າກໍມານັ່ງຢູ່ຈຸດນີ້ນະ ສຳລັບເຈົ້າບ່າວເຈົ້າສາວມານັ່ງຢູ່ຈຸດນີ້ ກຳລັງຊິຜູກແຂນໃນຍາມກາງຄືນນະ ທຸກຄົນເອີຍ. ເອົາ ນີ້ຄືບ່າວສາລີເພິ່ນກຳລັງຊິເອີ້ນຫາຄົນໃຫ້ມາຜູກແຂນອີ່ຫຍັງ. ເອົາ ບາດນີ້ຮັບປະທານອາຫານແລ້ວເນາະ ບາດນີ້ ທາງແຂກບ້ານໄກບ້ານເໜືອບາດນີ້. ເອົາ ທາງໜ້າເວທີ ທາງເຄື່ອງສຽງນີ້ ຮອດເວລາຜູກແຂນແລ້ວເດີ ບາດນີ້ເດີ. ເອົາ ໂຄສົກ ບາດນີ້ບັນຍາຍພິທີຜູກແຂນເຈົ້າສາວ ແລະ ເຈົ້າບ່າວ ບາດນີ້. ໂຄສົກກໍກຳລັງກິນເຂົ້າ. ເອົາ ປະຊາສຳພັນເດີ ພີ່ນ້ອງເອີຍ. ເຊີນ ເພິ່ນວ່າຜູກຄໍຕໍ່ແຂນ ທາງເຈົ້າບ່າວເຈົ້າສາວເພິ່ນມາແດ່ເນາະ ນັ່ງໃສ່ຫຼາຍເພິ່ນວ່າເດີ. ຜູ້ຍິງນັ່ງຂວາ ຜູ້ຊາຍນັ່ງ ອັນຫຍັງກໍ ຜູ້ຍິງນັ່ງຊ້າຍບໍ່ ອ້າຍນັ່ງຂວາເພິ່ນວ່າເດີ ເຂົ້າໃຈບໍ່? ວ່າຈັ່ງໃດເນາະ ເຈົ້າບ່າວເຈົ້າສາວນີ້ເຂົ້າໃຈບໍ່? ນັ່ງໃຫ້ຖືກລະບຽບເພິ່ນວ່າເດີ ຜູ້ຍິງນັ່ງຊ້າຍ ອ້າຍນັ່ງຂວາເພິ່ນວ່າເດີ ໃຫ້ເປັນລະບຽບຮຽບຮ້ອຍ ຢ່າຄ້ຳມືເພິ່ນວ່າ ຢ່າຄ້ຳມືເພິ່ນວ່າເດີ ຢ່າຄ້ຳດິນເພິ່ນວ່າ ມືຫັ້ນຍົກຂຶ້ນມາໂລດ. ເອົາ ເຊີນທັງສອງກ້ຳສອງຝ່າຍ ທັງຕະຫຼອດສອງສັນເຮົານີ້ ເຊີນເພິ່ນວ່າເດີ. ເອົາ ເຊີນໄວລຸ້ນໄວເຄົາລົບ ຜູ້ແຊກຜູ້ສີ ອະໂມຕັດສະ ໂອ້ຍ ໂຄສົກຕະຫຼົກເດີ ບໍ່ໄດ້ຮູ້ບໍ່? ຂອງອາຈານເພິ່ນ ອາຈານເພິ່ນຫາຍຈັກໜ້ອຍນີ້. ຂອບໃຈຫຼາຍໆ ຫຍອກກັນເດີ ຫຍອກລໍ້ໜ້ອຍໜຶ່ງ ທັງເອື້ອຍເຮົານີ້ ເອື້ອຍແມ່ສົມແພງເພິ່ນມັກແບບນີ້ ເພິ່ນວ່າ ເອົາໂສດໂລດ ເພິ່ນວ່າ. ເອົາເຊີນເດີ ທັງອຳນາດການປົກຄອງເພິ່ນວ່າເດີ ທັງນາຍບ້ານ ຄະນະບ້ານເພິ່ນວ່າ ເຊີນເພິ່ນວ່າເດີ ວ່າຈັ່ງໃດເຈົ້າສາວເຈົ້າບ່າວເຮົານີ້. ຢູ່ໃສຜູ້ສາວນີ້ ຜູ້ສາວບ້ານອໍ ເຊີນໂລດເດີ. ອ້າວ ທຸກຄົນເອີຍ ຫຼັງຈາກທີ່ເຂົາເຈົ້າຜູກຄໍຕໍ່ແຂນ ຕອນນີ້ກຳລັງຂຶ້ນມາວິ່ງຂຶ້ນເຮືອນຄືເກົ່າເລີຍ. ອ້າວ ອາໂລ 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 ສອງ ສາມ ສີ່ ອາໂລ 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 ທົດສອບ ອາໂລ ອາໂລ ເທັກ ອາໂລ ອາໂລ ສອງ ສາມ ສີ່ ອາໂລ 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 ສອງ ສາມ ສີ່ ອາໂລ ເອົາ ເອົາ ຫຍັບອອກກ່ອນເດີ ເດັກນ້ອຍເດັກໃຫຍ່ກໍໄດ້ ອອກກ່ອນອີ່ຫຼ້າເອີຍ ຍັງບໍ່ຮອດຄິວເພິ່ນວ່າ ອອກກ່ອນເດີ ຫຍັບ ຫຍັບ ພຸ້ນ ໃຫ້ມັນ ພັດເພິ່ນວ່ານະ ມັນນີ້ວ່າເພິ່ນວ່າ ຢ້ານມັນເຫຍເພິ່ນວ່າເດີ ເຈົ້າ. ເຈົ້າວ່າຈັ່ງໃດເນາະ? ເອົາວ່າຈັ່ງໃດເຈົ້າສາວນີ້? ເອົາ ໂອ້ຍ ເດັກໆເຂົາກໍໄດ້. ເອົາ ທຸກຄົນ ເຂົາເຈົ້າຈະປະກາດກົດປະກາດລະບຽບຂອງຄົນຢູ່ໃນບ້ານນີ້ນະ. ຖ້າຟັງນຳກັນທຸກຄົນເອີຍ ວ່າເຂົາເຈົ້າຊິປະກາດແບບໃດນະ. ເອົາ ເຂົາເຈົ້າຈະປະກາດກົດລະບຽບຂອງໝູ່ບ້ານເຂົາເຈົ້ານະ. ເອົາ ເອົາ ບ້ານສະຫວັນເດີ ຍະນະເດີ ຂໍປະກາດກົດລະບຽບ ສະບາຍເອີຍ ງວຍບລອງ ງວຍດອຍ ເຮົາມາ ແລະກະໂບລ ຈູເບະ ຈອຍຄະລອນຊະຊາຍ ຫຳ ໃຫ້ປາຍປະດາບໂຣ ໃຫ້ຕັງວິວໂຣ ຫຳ ຣາຍຄືຊິຕະບຸຊື່ອີດອກ ບໍ່ໄດ້ບໍ່ ແລະກະງວຍປະໄຊ ຈາປະໄຊ ຈູເບະ ຈອຍລອຍ ເຕະໂຕະເຕະຕັງ ເຈີ ນາວເປັນຜູ້ເສຍຫາຍ ມິນປີບົວໃຫ້ ຕະມີນໄປໃຫ້ເກັ່ງ ເກັ່ງປະອາເກ ລອຍ ເຈີເກັ່ງ ຕະມີນໃຫ້ເກັ່ງປະປີບົວດົງ ນາວເປັນຜູ້ຕູເດີ. ຢາກອົງກອນມອນມີຄວາມສະຫງົບ ຫົວໃຈເກີດກົດລະບຽບ. ເອົາ ຂໍຂອບຄຸນຂອບໃຈເດີ. ແລ້ວທຸກຄົນເອີຍ ຕາມກົດນະ ຕາມກົດການກິນເຫຼົ້າເມົາສຸລາກໍໃຫ້ເຈົ້າຕ້ອງໄດ້ ຖ້າເມົາແລ້ວເມືອນອນ ອ້າຍ ເພິ່ນວ່າ ຄະນະເພິ່ນປະກາດກົດລະບຽບສຳເລັດເສັດສິ້ນແລ້ວເນາະ. ໂອເຄ ໂອເຄ ເພີ່ມໜ້ອຍໜຶ່ງ ເພິ່ນວ່າເດີ ລະບຽບນີ້ ຄືລະບຽບບ້ານເຮົາຍັງບໍ່ຮູ້ລະບຽບບ້ານເພິ່ນເນາະ ຈັກເທົ່າໃດເພິ່ນຊິປັບໃໝ່ຍັງບໍ່ຮູ້ ຈັກໜ້ອຍເຕະໂຕະເຕະຕັງອີກ ເພິ່ນວ່າ ໂອ້ຍ ອັນນີ້ກໍໄດ້. ມັນໜ້າຈະຮອດ ເອົາວ່າຈັ່ງໃດ ເຈົ້າບ່າວຫັ້ນອອກມາໂລດເດີ ເຈົ້າບ່າວເດີ ເຈົ້າບ່າວເຈົ້າສາວເລີຍ ເຈົ້າບ່າວເດ້ ເອົາຄູ່ເຈົ້າບ່າວເດ້ ມີບໍ່? ມາຈາກຫົວຈັງ ໄວລຸ້ນມາຈາກຫົວຈັງມີຢູ່ບໍ່? ເອົາເຊີນໆນີ້ ໄວລຸ້ນຫົວຈັງມີຢູ່ບໍ່? ເຈົ້າ ຄັນບໍ່ມີກໍເປີດເພງເດີ ເຈົ້າ ເອົາເຊີນໆນີ້ ໄວລຸ້ນເຮົາອອກມາໂລດ ເພິ່ນວ່າເນາະ ບໍ່ຍາກເດີ ຈັບເອົາໂລດ ຜູ້ສາວຫັ້ນເລືອກເອົາໂລດ ມັກໂຕໃດເລືອກເອົາໂລດ ມື້ໜ້າຊິຈັບຈອງໃໝ່ ເພິ່ນວ່າເດີ ເຈົ້າ ຄົບແລ້ວ ເພິ່ນວ່າ ເອົາ ຂໍເພງສົມລົດໃໝ່ເດີ. ຄືເຂົາເຈົ້າຈະຈັດຮອບລຳວົງເລີຍ ຍາມກາງ ອົດກ່ອນເດີ ຫາເພງກ່ອນ ສັນຍານບໍ່ດີ ເພິ່ນວ່າ ອິນເຕີເນັດບໍ່ແລ່ນ ໂອ້ຍ ບໍ່ຮອດເກັກກີ້ບໍ່ໄດ້. ຕອນນີ້ເຂົາເຈົ້າກຳລັງຖ້າເພງຢູ່ນະ ຖ້າຄົ້ນຫາເພງອີ່ຫຍັງທຸກຄົນ ເປີດເພງເປີດຫຍັງຕອນນີ້ ໂອ້ ໄຟແສງສີມັນໜ້າຈະເຫຼືອມຫຼາຍ ຢ່າເຜົາກ່ອນເດີ ຫາເພງກ່ອນ ໂອ້ຍ ແບັດກະຊັອດແລ້ວນີ້. ເອົາ ຢືນໆໄປກ່ອນ ເພິ່ນວ່າ ຜູ້ສາວບໍ່ເມື່ອຍດອກ ຜູ້ສາວ ປະມານ 3 ຊົ່ວໂມງຢືນ ເຄົາລົບທຸງຊາດກ່ອນ ເພິ່ນວ່າ. ເອົາ ສັນຍານບໍ່ດີ ເພິ່ນວ່າ ໂອ້ຍ ຍາກອີ່ຫຼີ. ກຳລັງຫາເພງຫາຫຍັງຢູ່ນະຕອນນີ້ ສັນຍານອິນເຕີເນັດມັນບໍ່ຄ່ອຍແຮງປານໃດ ເຂົາເຈົ້າກໍເລີຍຫາເພງຊ້າ ຄົ້ນຫາເພງອີ່ຫຍັງຕ່າງໆ ສັນຍານມັນບໍ່ແຮງຈຸດນີ້ທຸກຄົນເອີຍ. ອ້າວ ກຳລັງຫາເພງຢູ່ ອຶກກະທຶກຢູ່ ຄົ້ນຫາເພງ ເຈົ້າບ່າວ ເອົາ ຖ້າກ່ອນເດີ ຢ່າອາຍເດີ ຢ່າຟ້າວ ຢ່າຟ້າວນ້ອຍໃຈ ເພິ່ນວ່າເດີ ທາງເຕັກນິກເຮົາກໍໄດ້ ສັນຍານມັນບໍ່ດີເດ້. ອ້າວ ຈົບໄປອີກເພງ ຮອບລຳວົງສາມັກຄີເຈົ້າບ່າວເຈົ້າສາວທຸກຄົນເລີຍ. ເພງຄູ່ສົມລົດໃໝ່. ນີ້ທັງຄົນທາງຝ່າຍເຂີຍ ຫຼືວ່າໝູ່ເຈົ້າບ່າວເລີຍ. ອັນນີ້ແມ່ນໝູ່ເຈົ້າບ່າວເລີຍ. ໂອ້ ຍິນດີນຳເພື່ອນໆເພິ່ນທຸກຄົນເລີຍ. ເຂົາເຈົ້າຈະມານັ່ງຢູ່ຈຸດນີ້ນະ ເປັນໝູ່ເຈົ້າບ່າວ ຫຼືວ່າທາງຝ່າຍເຂີຍເລີຍ. ຈຸດນີ້ເຂົາເຈົ້າກໍມານັ່ງຈຸດນີ້ທາງຝ່າຍເຂີຍນະ. ອາດຈະແມ່ນທາງພຸ້ນລະແມ່ນເຂົາເຈົ້າຈະ ທາງຝ່າຍກະຢ່າເດ້ ທາງຝ່າຍເຈົ້າສາວທຸກຄົນ. ວ່າຈັ່ງໃດ? ບໍ່ ກະໝໍເຈາະກົງໄກ່ບໍ່? ກະໝໍເຈາະກົງໄກ່ບໍ່? ອ້າຍ ໂຕ ຜູ້ສາວກຳລັງຫຼິ້ນກົງໄກ່ເລີຍ. ເອົາ ໃບຊອງ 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 ໃບ 1000 ບໍ່? ແມ່ມັກກະລັອກອີຫຍັງ. ໂອ້ ມີແຕ່ຜູ້ສາວເລີຍ ຫຼິ້ນກົງໄກ່ອີຫຍັງ. ເອົາ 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 ໂອ້ ໜີໄປພຸ້ນແລ້ວທຸກຄົນເອີຍ. ນີ້ແມ່ຄ້າຂາຍຈາມ. ໂອ້ ເຮືອເຈີ ຊື້ເຈີແຕ່ນວນເຈົ້າ. ທາງພຸ້ນນະ ເຂົາເຈົ້າເປີດເພງຕຶມໆຢູ່. ນີ້ມີແຕ່ຜູ້ສາວຜູ້ງາມໆເລີຍທຸກຄົນເອີຍ. ປາດໂທ້ ຈັດໄປ ຈັດໄປ ຈັດໄປ. ເຂົາເຈົ້າຂາຍເຄື່ອງຂອງອີຫຍັງ ຂອງກິນນີ້ແຫຼະ. ຜູ້ທາງພຸ້ນນີ້ຜູ້ບ່າວ. ໂອ້ໂຕ ເອີ ເອົາ ປະຊາສຳພັນອີກເທື່ອໜຶ່ງ ເພິ່ນວ່າລອບແລ້ວລອບອີກ ເພິ່ນວ່າລອບຕໍ່ໄປຈະເປັນກຽດ ພ້ອມກັບສອງຝ່າຍ ທັງຕາດອງສອງສັນເຮົາເນາະ. ເອົາ ເຊີນນີ້ ທັງທ່ານອາໄຂນີ້ ພ້ອມດ້ວຍພັນລະຍານີ້ ແລະກະຝ່າຍຊ້າຍນີ້ ທ່ານສົມນີ້ ພ້ອມດ້ວຍພັນລະຍາຄືກັນນີ້. ທ່ານໄດ້ຍິນ ເຊີນນີ້ ພັນລະຍາທ່ານອາໄຂນີ້ອອກມາໂລດເດີ ເຊີນເດີ ນຳໜ້າພາທາງໂລດເດີ. ແລະພັນລະຍາທ່ານສົມນີ້ມາຈາກຫ້ວຍຈັງບໍ່? ເຊີນນີ້ ເຈົ້າ. ເຊີນນີ້ ພັນລະຍາທ່ານອາໄຂນີ້. ໂອ້ຍ ເຈົ້າພາບໃຫຍ່ໃຈດີເພິ່ນວ່າເດີ. ເອົາ ເຊີນເດີ. ເອົາວ່າຈັ່ງໃດ ເອື້ອຍໃຫຍ່ເຮົານີ້ ເຊີນເດີ ຢ່າຊັກຊ້າເສຍເວລາ ເຊີນເພິ່ນວ່າເດີ. ຕິດຕາມມາດ້ວຍພັນລະຍາທ່ານສົມນີ້ ມາຈາກຫ້ວຍຈັງນີ້. ເຊີນນີ້ ກະລຸນາອອກມາໂລດ ເພິ່ນວ່າຢູ່ໜ້າກາເວທີ. ຢ່າຊັກຊ້າເສຍເວລາ ເຊີນເພິ່ນວ່າເດີ ລອບຂອງລູກສາວເຈົ້າເດີ ສອງກັບສອງຝ່າຍ. ຜູ້ໃດສິລິ ທາງຍາຍໄຂນີ້ ເຊີນເດີ ພັນລະຍາທ່ານອາໄຂນີ້. ເອົາ ມັນຈັ່ງໃດເນາະ ທາງຍາຍໃຫຍ່ເອີຍ ທາງຍາເອື້ອຍໃຫຍ່ ເຊີນເດີ ເຈົ້າ. ເອົາ ຕິດໂທລະ ເພິ່ນວ່າຄາວນີ້ ເຮັດຈັ່ງໃດໄດ້ບາດ ປ່ຽນບໍ່ ປ່ຽນບໍ່ຖືກແລ້ວເນາະ. ໂອ້ຍ ທາງເອື້ອຍໃຫຍ່ໄດ້ກິນຫຍັງເນາະນີ້. ເອົາ ຍົກຈອກໄດ້ເດີ ທາງເຂີຍຫັ້ນນະ ຍົກຈອກໄດ້ເດີ. ຄືບໍ່ເຫັນເບຍຍົກ ຄືບໍ່ເຫັນຍົກເບຍເພິ່ນວ່າ ໃຫ້ເບຍຍົກບໍ່ໄດ້ເດີ. ເອົາ ຍົກເບຍກ່ອນເດີ ຍົກຈອກກ່ອນເດີ ໄທໄດ້ເດີ. ເອົາ ປະຊາສຳພັນອີກເທື່ອໜຶ່ງ ເພິ່ນວ່າເດີ ທ່ານອາໄຂເດ້ ມາຫາພໍ່ໂສກກ່ອນເດີ. ວ່າຈັ່ງໃດເນາະ ພໍ່ໂສກກໍຄໍແຫງ. ໂອ້ຍ ຕັ້ງແຕ່ທາງຝ່າຍຊ້າຍເພິ່ນວ່າຍັງເຕັ້ນແຮງເດ້ ທາງຝ່າຍເຂີຍເຮົານີ້ ທາງມາຈາກຫ້ວຍຈັງເລີຍເນາະ. ໂອ້ຍ ເອົາ ປະຊາສຳພັນແດ່ເດີ ທາງເຈົ້າພາບໃຫຍ່ນີ້ ເຈົ້າພາບຝ່າຍຍິງນີ້. ເອົາ ເປີດເພງຖ້າ ເພິ່ນວ່າຈັກໜ້ອຍກ່ອນ ເພິ່ນວ່າເດີ. ໜຶ່ງ ສອງ ສາມ ເອົາ ທຸກຄົນເອີຍ ໜ້າຈະປະກາດຫານະ. ເອົາ ປະຊາສຳພັນອີກເທື່ອໜຶ່ງ ເພິ່ນວ່າເດີ ປະກາດຫາ ຫຼືວ່າຈັດລອບລຳວົງສາມັກຄີ ຮອບທັງເຖົ້າແກ່ແນວໂຮມເລີຍກໍວ່າໄດ້. ເຊີນນີ້ ພັນລະຍາທ່ານອາໄຂນີ້. ໂອ້ຍ ສອງລອບແລ້ວ ເອີ້ນນີ້ກໍຍັງບໍ່ອອກ. ເຊີນນີ້ ນຳໜ້າພາທາງໂລດນີ້ ພັນລະຍາທ່ານອາໄຂນີ້. ມາຫາພໍ່ໂສກກ່ອນເດີ ຄັນບໍ່ເຕັ້ນກໍເອົາຜູ້ໃໝ່ ມີຜູ້ແລກປ່ຽນເອົາ ເອົາລູກໃຜກໍໄດ້ເພິ່ນວ່າ. ມາຫາພໍ່ໂສກກ່ອນເພິ່ນວ່າ. ເອີຍ ເຈົ້າ ເອົາ ເພິ່ນວ່າປ່ຽນຜູ້ໃໝ່ ເພິ່ນວ່າ ເອົາເດີ ປ່ຽນເອົາລູກຊາຍ ເພິ່ນວ່າ. ເອົາ ເຊີນທ່ານອາລົມນີ້ ພ້ອມດ້ວຍພັນລະຍາຄືກັນ ເພິ່ນວ່າ. ເອົາລູກໃຜອີກອອກ ສະບາຍ ເພິ່ນວ່າ. ເອົາ ເຊີນ ຢູ່ໃສພັນລະຍາທ່ານລົບນັ້ນ ອອກມາໂລດເດີ. ສວຍໆ ບອກແດ່ເດີ ສວຍໆ ບອກແດ່ເດີ ຢ້ານບໍ່ໄດ້ຍິນ ເພິ່ນວ່າເນາະ. ເອົາ ເຊີນນີ້ ພັນລະຍາທ່ານອາລົມນີ້ ອອກມາໂລດ ເພິ່ນວ່າເດີ ຢ່າຊັກຊ້າເສຍເວລາເດີ. ເຈົ້າພາບໃຫຍ່ໃຈດີນີ້ ເຈົ້າພາບຝ່າຍຍິງນີ້ ອອກມາໂລດ ນຳໜ້າພາທາງ ຕິດຕາມໄປດ້ວຍພັນລະຍາທ່ານສົມນີ້ ມາຈາກບ້ານຫ້ວຍຈັງນີ້. ອົາຢູ່ໃສພັນຍາທ່ານລົດເນາະ? ຄັນ ລັກອາຍເນາະ ບັດເຕັ້ນຕອນເວັນນີ້ຄືບໍ່ອາຍໃຜເນາະ ຕອນກາງຄືນລັກອາຍໃຜວະ? ເອົາເຊີນໆນີ້ ພັນລະຍາທ່ານສົມນີ້ ເດີນທາງມາຈາກຫ້ວຍຈັງນີ້ ເອົາເຊີນໆນີ້ ເຈົ້າພາບພາຍສາຍນີ້ ເອົາເຊີນໆອອກມາໂລດ ເພິ່ນວ່າເດີ ທາງເອື້ອຍໃຫຍ່ເຮົານີ້ບໍ່ຍາກ ເພິ່ນວ່າເນາະ ສະບາຍໆ ອອກມາໂລດເດີເອື້ອຍເອີຍ ນີ້ ສະບາຍເພິ່ນວ່າ ໂອ້ຍ ເພິ່ນມັກມ່ວນມັກຊື່ນ ເພິ່ນວ່າ ໂອ້ຍ ບໍ່ແມ່ນທຳມະດາ ຕາເອື້ອຍເຮົານີ້ ເອົາ ບັນຊວນຕາດອງເອີຍ ຕາດອງສອງສັນເອີຍ ເອົາເຊີນໆທ່ານອາລົບນີ້ ເອົາໄວ້ຈັ່ງໃດທ່ານອາລົບນີ້ ເອົາເຊີນໆອອກມາໂລດເດີ. ເອົາເຊີນໆທ່ານອາລົບນີ້ ຕິດຕາມໄປດ້ວຍທ່ານສົມນີ້ ມາຈາກຫ້ວຍຈັງນີ້ ເອົາໄວ້ຈັ່ງໃດທ່ານອາລົບນີ້ ອອກມາໂລດເດີ ພັນລະຍາເຈົ້າອອກແລ້ວ ເພິ່ນວ່າເນາະ ເອົາເຊີນໆນີ້ ເສັດບັດນີ້ ເມັດຊອຍໃໝ່ເພິ່ນ ໂອ້ຍ ເອົາ ຈະຊັກຊ້າເສຍເວລາ ເພິ່ນວ່າປ່ຽນຜູ້ໃໝ່ ເພິ່ນວ່າເອົາທ່ານອານ້ອຍອີກເດີ ເອົາເຊີນໆນີ້ ຢູ່ໃສກະເຮືອນຕົວເອງ ເພິ່ນວ່າ ໂອ້ຍ ເພິ່ນເຈົ້າພາບໃຫຍ່ ເພິ່ນວ່າ ປ່ຽນກະໄດ້ ເພິ່ນວ່າເດີ ເອົາເຊີນໆ ທາງອ້າຍໃຫຍ່ເອີຍ ອອກມາໂລດ ເພິ່ນວ່າທາງຕາດອງເຮົາຍື່ນມາແລ້ວ ຕິດຕາມໄປໂລດ ທ່ານແບບນີ້ ອອກມາໂລດ ທ່ານແບບນີ້ ເອົາສອງຄົນເລີຍ ເອົາສອງເລີຍ ອັນນີ້ສາມແລ້ວອອກ ອອກສອງຄົນກະໄດ້ ອອກໂລດ ເຈົ້າ ໂອ້ຍ ຈະເຜົາຈົກຖົງ ຈັກໜ້ອຍ ຈັກຈົກຖົງ ບັດຊວນຕາດອງເອີຍ ຄືອອກອະລາພວນເລີຍ ຢ່າໄປ ເອົາເປີດເພງເພິ່ນວ່າເດີ. ເອົາ ທາງນີ້ຄືໃຜ ໄວລຸ້ນບ້ານເຮົາທຸກຄົນເອີຍ. ທຸກຄົນເອີຍ ຮອບນີ້ໜ້າຈະເປັນຮອບທາງຜູ້ສາວເລີຍກໍວ່າໄດ້ນະ. ຕອນນີ້ຜູ້ສາວໜ້າຈະອອກກ່ອນນະ ເປັນຮອບຜູ້ບ່າວຜູ້ສາວໄດ້ຮອບນີ້ທຸກຄົນເອີຍ. ງານນີ້ຜູ້ສາວຈະອາດຈະຫອບລຳວົງອີກຫຍັງ. ໂອ້ ເຂົາເຈົ້າກຳລັງ ເປະຕະບົນງວຍເບຍບໍ່ ຜູ້ບ່າວເດ້ທຸກຄົນເອີຍ ທາງພຸ້ນ. ເອົາ ເບິ່ງ ເຂົາເຈົ້າຫາກະປັບໄມປັບຫຍັງຕອນນີ້ ມັນກະມີບັນຫາກັບເຄື່ອງສຽງອີ່ຫຍັງໄດ໋ທຸກຄົນນະ. ຕອນນີ້ມາຜິງໄຟບ່ອນສາວໆເພິ່ນກຳລັງຂາຍອາຫານອີ່ຫຍັງ. ໂອ້ ເຂົາເຈົ້າຖືດອກໄຟດອກຫຍັງມາແຕ່ເຮືອນໄດ໋ນີ້ ກຽມຄົບຊຸດເລີຍ. ອ້າວ ປີ້ງອາຫານ. ໂອ້ ໂຕ ໄຂ່ ທ່ານດັອກເຕີ ທ່ານ ອັນຫຍັງເກາະນີ້ ທ່ານໂບລີບໍ ສີ່ທ່ານດ້ວຍກັນນີ້. ເອົາເຊີນໆນີ້ ນຳມາທາງລົດໃຫ້ທ່ານອາລົມນີ້. ເອົາເຊີນໆນີ້ ປກສ ປກສ ບ້ານນີ້ ຢ່າອອກຍາກອອກສາເດີອ້າຍເອີຍ. ເອົາເຊີນໆນີ້ ອອກມາເຕັ້ນຮອບໜຶ່ງເລີຍ ປ້ອງກັນຄວາມສະຫງົບຕໍ່ເພິ່ນວ່າເດີ. ເອົາເຊີນໆໂລດວ່າຊັ້ນເດີ. ເອົາມາຈັ່ງໃດເນາະ ທາງຍາຍເຮົານີ້ ປກສ ນີ້. ມາຜິງໄຟຢູ່ຈຸດນີ້ ກັບບ່າວສາລີເພິ່ນທຸກຄົນເອີຍ. ໂອ້ ນີ້ ໂອ້ ໝວກຖອດໄດ້ໄໝ ໝວກ. ທຸກຄົນເອີຍ ກຳລັງຜິງໄຟ ແລ້ວກຳລັງກິນອາຫານພ້ອມນີ້. ເຈົ້າຂາຍອາຫານ ຂາຍຈາມ ຂາຍຫຍັງ ມັນຕ້ອງເໝາະກັບເບຍກັບຫຍັງໄດ໋ທຸກຄົນເອີຍ. ເອີຍ ເຂົາເຈົ້າເດີນທາງມາແຕ່ພຸ້ນ. ເອົາວ່າຈັ່ງໃດເນາະ? ປະ ເວົ້າປະເຕງນັ້ນ ປະເຕງດອງເອີຍ ປະເຕງ ແຫ່ງຮົ່ວດອງ ມີປະເຕງລະໂຕ ໂຕຣຽງເຍະເວນ ໂຕປືດເຍະນັ້ນ ໂຕຕະວິນໂດນເວນ ອາດຈະປະພຸ້ນແຫຼະ. ແມ່ນບໍ່? ເອີ ເພິ່ນເອີ ເພິ່ນອອກເນາະ. ເອົາ ເອົາອີກຈັກສອງຈັກສາມເນາະ. ຜູ້ສາວເຂົ້າມາຊື້ຈາມຊື້ຫຍັງໄດ໋ທຸກຄົນ. ຜູ້ ສີ່ຫ້າຄົນ ມາຊື້ຈາມຊື້ອາຫານຢູ່ຈຸດນີ້ເລີຍ. ທຸກຄົນເອີຍ ຜູ້ ສາມສີ່ສາວ. ຢູ່ໃສ ອາໝໍອອກແລ້ວບໍ່?